ອຳນາດການປົກຄອງບ້ານວັດສົບ ພ້ອມດ້ວຍປະຊາຊົນພາຍໃນບ້ານ ແລະ ຊາວພຸດ ໄດ້ຮ່ວມເປັນເຈົ້າພາບຜ້າກະຖິນສາມັກຄີ ທອດຖວາຍແດ່ພະສົງທີ່ຈຳພັນສາຄົບຕາມໄຕມາດ ຢູ່ທີ່ວັດສົບສີວິໄລຍາລາມ ເພື່ອນຳເອົາວັດຖຸປັດໄຈໄປສ້າງສາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ. ໃນວັນທີ 17 ຫາ 18 ຕຸລາ 2025 ຜ່ານມາ, ຢູ່ທີ່ວັດສົບສີວິໄລຍາລາມ, ບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມີກອງກະຖິນນຳມາທອດຖວາຍ ທີ່ເປັນເຈົ້າພາບຫຼັກຈາກຄອບຄົວທ່ານ ບົວລີ ຈັນດາລາ ປະທານແນວລາວສ້າງຊາດບ້ານວັດສົບ, ຄອບຄົວທ່ານ ບຸນຖະໜອມ ແສງດາລາ ເລຂາພັກບ້ານໃນບ້ານວັດສົບ, ພ້ອມດ້ວຍເຈົ້າພາບຮ່ວມຈາກຄອບຄົວອື່ນໆ, ລວມໄປເຖິງປະຊາຊົນພາຍໃນບ້ານວັດສົບ ແລະ ເຂດໃກ້ຄຽງ ໄດ້ພ້ອມພຽງກັນຫ້າງຫາກະກຽມຕັ້ງກອງກະຖິນສາມັກຄີ ແລ້ວນຳມາທອດຖວາຍແດ່ພະສົງຜູ້ທີ່ມີຄວາມເໝາະສົມ ແລະ ຈຳພັນສາຄົບໄຕມາດ 3 ເດືອນ ຂອງການເຂົ້າພັນສາໄລຍະຜ່ານມາ, ໂດຍໄດ້ມີການຫ້າງຫາກະກຽມຕັ້ງກອງກະຖິນໃນວັນທີ 17 ແລະ ນຳມາທອດຖວາຍໃນວັນທີ 18 ຕຸລາ 2025, ເຊິ່ງໃນຕອນເຊົ້າໄດ້ມີພິທີຕັກບາດ, ຟັງທຳມະເທດສະໜາຈາກພະເຖລານຸເຖລະ ແລະ ຮັບພອນຢາດນ້ຳແລ້ວ, ຈຶ່ງໄດ້ເຕົ້າໂຮມເຈົ້າພາບເຈົ້າສັດທາແຫ່ຜ້າກະຖິນສາມັກຄີ ເຊິ່ງນຳພາໂດຍ ພະອາຈານ ບຸນເລີດ ໄຊຍະວົງ ເຈົ້າອະທິການວັດສົບສີວິໄລຍາລາມ ແລະ ໄດ້ຮັບຄວາມເມດຕາເຂົ້າຮ່ວມໂດຍ ພະອາຈານໃຫຍ່ ສອນ ນິນແກ້ວນາມ ເມືອງສີສັດຕະນາກ ປະທານອົງການພຸດທະສາສະໜາສຳພັນລາວເມືອງສີສັດຕະນາກ ພ້ອມດ້ວຍພະເຖລານຸເຖລະ ແລະ ຊາວພຸດເຂົ້າຮ່ວມແຫ່ອ້ອມພັດທະສີມາຢ່າງຄຶກຄື້ນມ່ວນຊື່ນ ກ່ອນນຳຖວາຍແດ່ພະສົງ. ໂອກາດນີ້ເປັນມື້ທອດກອງກະຖິນສາມັກຄີຂອງປະຊາຊົນບ້ານວັດສົບ ໂດຍມີຄອບຄົວຂ້າພະເຈົ້າ ຄືແມ່ຕູ້ ສົມເລັດ ຈັນດາລາ ເປັນເຈົ້າພາບຫຼັກ, ມີເຈົ້າພາບຮອງກໍມີທ່ານນາຍບ້ານ ບຸນຖະໜອງ ແສງດາລາ, ທ່ານນາງ ປະນອມ ບຸບຜາ ແລະ ຜູ້ອື່ນໆໃນໝົດບ້ານ ຮ່ວມຕັ້ງກອງກະຖິນນີ້ ເພື່ອຮັກສາຮີດຄອງປະເພນີອັນດີງາມຂອງລາວເຮົາໄວ້ ແລະກະເພື່ອເຮັດສ້າງຄວາມສາມັກຄີຮັກແພງປະຊາຊົນ ໄດ້ມາຮ່ວມບຸນສິນກິນທານ ແລະກະກິນເຂົ້າຮ່ວມກັນ ແລະກະສ້າງລາຍຮັບໃຫ້ວັດໄດ້ປະມານ 50 ປາຍລ້ານ ເກືອບ 60 ລ້ານ. ວັດສົບເປັນບ້ານນ້ອຍໆ ມີ 10 ໜ່ວຍ ແຕ່ວ່າຄວາມສາມັກຄີຮັກແພງມີມາຕະຫຼອດ ທຸກບຸນທຸກສິນທຸກງານທີ່ພວກເຮົາເຮັດ ເລີ່ມແຕ່ເຂົ້າພັນສາ ແລ້ວກະເຂົ້າປະດັບດິນ ເຂົ້າສະຫຼາກ ອອກພັນສາ ແລ້ວກະບຸນກະຖິນ. ເຈົ້າ ສະບາຍດີ, ຂ້າພະເຈົ້າກະເລຂາພັກບ້ານ ນາຍບ້ານບ້ານວັດສົບ. ມື້ນີ້ກະໄດ້ມີຄວາມພາກພູມໃຈ ທີ່ວ່າພໍ່ແມ່ປະຊາຊົນຊາວບ້ານວັດສົບ ຫຼືວ່າບ້ານອ້ອມຂ້າງຂອງພວກເຮົາ ໄດ້ພ້ອມພຽງຮຽງໜ້າເຮັດບຸນກະຖິນສາມັກຄີ. ມື້ນີ້ກະເປັນມື້ທີ່ສຳຄັນທີ່ສຸດ ເພາະວ່າເດືອນ 10 ຂອງມື້ອອກພັນສາມາມີແຕ່ເດືອນດຽວເທົ່ານັ້ນ ແລະກະວັດໜຶ່ງສາມາດໄດ້ຮັບບຸນກະຖິນມີແຕ່ຄັ້ງດຽວຕໍ່ຂອງປີ. ມື້ນີ້ກະມີສັດທາຫຼັກຢູ່ບ້ານວັດສົບຂອງພວກເຮົານີ້ ກະປະທານແນວໂຮມ, ສອງມາກະແມ່ນເລຂາພັກບ້ານນາຍບ້ານທີ່ວ່າມີໃຈສັດທາປັກກະຖິນເນາະ. ທັງວ່າຂໍກ່າວເຖິງພໍ່ແມ່ປະຊາຊົນທີ່ວ່າມີຈິດໃຈເຫຼື້ອມໃສ ທີ່ຢາກຈະປັກກະຖິນ, ບໍ່ເຖິງວ່າຈະມີອາຍຸຕ່ຳຫຼືສູງ ກະສາມາດປັກກະຖິນໄດ້ເນາະ. ອັນນີ້ກໍກ່າວເຖິງພໍ່ແມ່ປະຊາຊົນ ມີວ່າປັດໄຈພຽງພໍ ຖານະພຽງພໍ ເພິ່ນກະ ພຸດທະສາສະໜາເພິ່ນກໍບໍ່ໄດ້ຫ້າມເນາະ. ອັນນີ້ກະຝາກເຖິງພໍ່ແມ່ປະຊາຊົນທີ່ວ່າມີຈິດໃຈເຫຼື້ອມໃສກ່ຽວກັບພຸດທະສາສະໜາເນາະ. ທາງບ້ານກໍຂໍຝາກເຖິງພໍ່ແມ່ປະຊາຊົນດັ່ງນີ້ເນາະ. ຂໍຂອບໃຈ ສະບາຍດີ. ສຳລັບບ້ານວັດສົບແມ່ນເປັນບ້ານໜຶ່ງທີ່ນຳພາປະຊາຊົນຈັດງານບຸນຕາມຮີດຄອງປະເພນີ ກໍຄືຮີດ 12 ຄອງ 14 ໃນທຸກໆປີ ເພື່ອໃຫ້ຄົນຮຸ່ນຫຼັງ ແລະ ຜູ້ເກີດໃໝ່ໃຫຍ່ລຸນໄດ້ຮູ້ຈັກຂະໜົບທຳນຽມ ແລະ ຮູ້ຈັກວິທີປະຕິບັດງານບຸນປະເພນີຕ່າງໆ ເພື່ອຊ່ວຍກັນສືບສານໃຫ້ຄົງຢູ່ຕະຫຼອດໄປ. ບຸນກະຖິນສາມັກຄີຂອງຊາວບ້ານໃນມື້ນີ້ ພ້ອມດ້ວຍອຳນາດການຈັດຕັ້ງບ້ານ ເປັນຕົ້ນ ທ່ານນາຍບ້ານ, ປະທານແນວໂຮມບ້ານ, ສັດທາຫຼັກຄືໂຍມພໍ່ບົວລີ ຈັນດາລາ ແມ່ຕູ້ສົມເດັດ ຈັນດາລາ ປະທານແນວໂຮມບ້ານ ເປັນເຈົ້າພາບຫຼັກໃນການນຳພາພໍ່ແມ່ປະຊາຊົນ ລູກບ້ານ ເຮັດບຸນກອງກະຖິນສາມັກຄີຂຶ້ນຢູ່ທີ່ວັດສົບສີວິໄລອາຮາມໜຶ່ງປາງ ເພື່ອທອດຖວາຍໃຫ້ພະສົງ ໃຫ້ພະພິກຂຸສົງທີ່ຈຳພັນສາຢູ່ໃນວັດສົບຄົບ 3 ເດືອນໄຕມາດ. ຜູ້ທີ່ພະສົງ ເພາະວ່າເລື່ອງຜ້າກະຖິນນີ້ ພະສົງພາຍໃນວັດເຮົາກໍໄດ້ພິຈາລະນາກັນຕາມພຸດທານຸຍາດຂອງພະພຸດທະເຈົ້າ ເພິ່ນຈະມີໃຫ້ພະ ເພາະວ່າເລື່ອງກະຖິນເປັນເລື່ອງຂອງພະສົງ ເປັນຜູ້ພິຈາລະນາວ່າອົງໃດທີ່ສົມຄວນທີ່ຈະຮັບຜ້າກະຖິນ. ດັ່ງນັ້ນແລ້ວ ມື້ນີ້ພວກເຮົາກໍໄດ້ສຳເລັດໃນການທອດຖວາຍກະຖິນຢູ່ທີ່ທ່າວັດສົບ ພ້ອມດ້ວຍອອກຕົນຍາດໂຍມກໍໄດ້ພ້ອມຈິດພ້ອມໃຈກັນ ໄດ້ມາອຸປະໂມທະນາ ເປັນບໍລິວານກະຖິນ ເປັນຕົ້ນບາລະມີ ເປັນປັດຈຸປັດໄຈໂຮງທານ. ໃນສຸດທ້າຍ ພະອາຈານເອງກໍຂໍຂອບອົກຂອບໃຈທັງທ່ານເຈົ້າພາບ ເຈົ້າສັດທາ ເວົ້າລວມສະເພາະກໍຄື ພໍ່ອອກບົວລີ ຈັນດາລາ ໃນການຕັ້ງກອງກະຖິນຜູ້ທຳອິດ ຕົກມູນຄ່າ 14 ລ້ານກວ່າກີບ ແລ້ວກໍແມ່ອອກ ຕໍ່ມາກໍມີທັງຄອບຄົວພໍ່ອອກຫຼ້ານ້ອຍ ຮ້ານຂາຍລົດໂຕໂຍຕ້າບ້ານວັດສົບ 5 ລ້ານກີບ ແລ້ວກໍທັງຄອບຄົວແມ່ສາຍບົວ 5 ລ້ານກີບ ແມ່ອອກປ້ານ້ອມ 4 ລ້ານກີບ ທັງພໍ່ອອກນາຍບ້ານບຸນທະນອງ ແມ່ອອກໜູກອນ ຄູນໄຊຍະວົງ ບ້ານວັດສົບ 5 ລ້ານກີບ. ຕໍ່ມາກໍມີຫຼາຍໆສັດທາທີ່ໄດ້ມາອຸປະໂມທະນາ ຜູ້ລະເລັກຜູ້ລະນ້ອຍ ຕາມກຳລັງສັດທາ ກໍຂໍອະນຸໂມທະນາຂອບອົກຂອບໃຈນຳທັງທ່ານເຈົ້າພາບເຈົ້າສັດທາ ເພື່ອນຳພາປະຊາຊົນພາຍໃນບ້ານ ເພື່ອປົກປັກຮັກສາຮີດຄອງປະເພນີ ເພື່ອໃຫ້ຄົນລຸ້ນຫຼັງ ລຸ້ນລູກຫຼານໄດ້ສືບທອດ. ສຳລັບງານບຸນກະຖິນສາມັກຄີປີນີ້ ແມ່ນໄດ້ວັດຖຸປັດໄຈຈາກເຈົ້າພາບເຈົ້າສັດທາຮ່ວມ ແລະ ຍາດໂຍມຊາວພຸດທີ່ຖວາຍທຳບຸນ ລວມປັດໄຈທັງໝົດແມ່ນ 50 ກວ່າລ້ານກີບ. ໂດຍເງິນຈຳນວນດັ່ງກ່າວນີ້ ທາງຄະນະສົງພາຍໃນວັດ ແລະ ອຳນາດການປົກຄອງບ້ານ ແມ່ນຈະໄດ້ນຳໄປສືບຕໍ່ພັດທະນາບູລະນະ ແລະ ສ້າງສາວັດໃຫ້ມີຄວາມສວຍງາມ ເພື່ອຕ້ອນຮັບຊາວພຸດທີ່ຈະເດີນທາງມາຮ່ວມທຳບຸນ ແລະ ກາບໄຫວ້ສັກກາລະບູຊາຢູ່ພາຍໃນວັດໃຫ້ມີຄວາມສະດວກສະບາຍ.